ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ ມາພົບກັບຊ່ອງບ່າວເອີ Channel ຄືເກົ່າພີ່ນ້ອງ ມາພົບກັບບັນຍາກາດໃນຕະຫຼາດເຮົາເນາະ ບັນຍາກາດ ມາເລາະຕະຫຼາດນຳກັນພີ່ນ້ອງ. ບັນຍາກາດຄົນກໍຊິຫຼາຍຈັກໜ້ອຍເດີພີ່ນ້ອງ ສີສັນຄົນຫຼາຍອີ່ຫຼີເນາະ ໄປເລາະຕະຫຼາດນຳກັນເລີຍພີ່ນ້ອງ. ພວກອາຫານທະເລ ເຄື່ອງປູປານານາ. ໂອ້ ກັບບັນຍາກາດເດີ ເຊົ້າໆ ກັບຕະຫຼາດເຮົາ ຄົນຫຼາຍເນາະພີ່ນ້ອງ. ດຽວຖ່າຍບັນຍາກາດໃຫ້ທຸກຄົນເບິ່ງນຳກັນວ່າ ຕະຫຼາດຢູ່ລາວເຮົາມີຄົນຫຼາຍສ່ຳໃດເນາະ. ສີສັນຄົນກໍຊິຫຼາຍຈັກໜ້ອຍ ອຶດອັດ. ໂຊນນີ້ກໍຈະເປັນໂຊນຜັກເນາະ ພວກຕະຫຼາດສົດ ປະເພດຜັກເນາະ ບັນຍາກາດ ຕະຫຼາດ. ເນາະທຸກຄົນເນາະ. ເລາະບັນຍາກາດ. ໄປທຸກຄົນ ອັນນີ້ມາເລາະບັນຍາກາດຕະຫຼາດ ເລາະມາຍາມເຊົ້າເນາະ ຕະຫຼາດຍາມເຊົ້າເຮົາມີຕະຫຼາດ ເລາະຕະຫຼາດ ພາບບັນຍາກາດພີ່ນ້ອງເອີຍ ຄົນ ບັນຍາກາດຄົນຄຶກຄື້ນດີນະ. ຝັ່ງນີ້ຈະເປັນໂຊນໝາກໄມ້. ໂຊນໝາກໄມ້ຂອງເພິ່ນ. ນີ້ຈະເປັນໂຊນໝາກໄມ້ນະພີ່ນ້ອງເອີຍ ໂຊນໝາກໄມ້ ບັນຍາກາດ. ໂຊນແກ້ມກ່ອນ ສວຍໆ ເລີຍ. ເອົາເນາະ ເອົາຈັກໂລ ເອົາລົດໂລ 25. ບໍ່ເປື່ອຍ ອັນນີ້ພວງບໍ່ຮອດໂລຕິ? ຮອດຢູ່ຫວາ? ລອງໃສ່ເບິ່ງເນາະ. ໂຊນນີ້ຈະເປັນໂຊນພວກອາຫານ ພວກເນື້ອເນາະ ພີ່ນ້ອງເອີຍ. ບັນຍາກາດດີ ດີພີ່ນ້ອງເອີຍ. 80 ເຈົ້າ ໃຫຍ່ໆ ຢູ່ນະ ເຮົາກຳລັງຊື້ໄກ່. ເຮົາຊິໄປຊື້ຜັກເດີພີ່ນ້ອງ ຊື້ຜັກກ່ອນ. ໄດ້ໄກ່ໂຕໜຶ່ງ ໄປເລາະຕໍ່ພີ່ນ້ອງເອີຍ ເລາະເບິ່ງຂ້າງໃນມີຫຍັງແນວມີຢູ່ມີກິນບໍ່ ບັນຍາກາດ. ນີ້ຈະເປັນໂຊນທາງໃນ ເປັນໂຊນຊີ້ນເນາະ ພວກຂາຍໝູ ແລ້ວກະງົວ ຊີ້ນງົວ ຊີ້ນໝູ ໄກ່ ກັບບັນຍາກາດ ເປັນຄຶກຄື້ນເດີ້. ໄກ່ ທາງນີ້ຈະເປັນໂຊນໄກ່ເນາະ ແລ້ວກະທາງນີ້ເປັນໂຊນປາ ພວກປານິນ ປາດຸກ. ໄດ້ຫຍັງເສີມ? ສ່ວນນີ້ຈະເປັນອາຫານທະເລເນາະ ທະເລ ພວກກຸ້ງ ປູ ນີ້ເປັນໂຊນປາໝຶກ ກັບອາຫານທະເລສົດໆເລີຍພີ່ນ້ອງ ກັບບັນຍາກາດ ມີກຸ້ງ ມີປູ ມີ ປູເຮົາມີ ຕອນນີ້ກະເລາະຕະຫຼາດແລ້ວແລ້ວເນາະພີ່ນ້ອງເອີຍ ເຄື່ອງຂອງ ໝາກມົງໝາກໄມ້ ພວກຂອງຢູ່ຂອງກິນເນາະ. ຕະຫຼາດຕອນທີ່ເຮົາມານີ້ກະ ໜ້າຈະເປັນຕະຫຼາດລາວເນາະ ບັນຍາກາດກັບຕະຫຼາດລາວ. ໄປຕິດຢູ່ພຸ້ນເລີຍ. ຝາກກົດໄລກົດແຊ ກົດ Subscribe ເດີພີ່ນ້ອງເດີ. ເລາະຕະຫຼາດແລ້ວແລ້ວ ດຽວເຈີກັນ EP ຕໍ່ໄປເນາະ. ໄປກ່ອນພີ່ນ້ອງເອີຍ.